ສະບາຍດີທຸກຄົນ ນີ້ ມື້ນີ້ມາຢາມທົ່ງນາເດີ ນີ້ເດີ ພາຍຫຼັງສຳເລັດດຳປະມານ 2 ອາທິດກວ່າແລ້ວເດີພີ່ນ້ອງເດີ ນີ້ເດ້ ເຂົ້າກໍເລີ່ມຂຽວແລ້ວເດ້ພີ່ນ້ອງ. ອັນແມ່ນກົກກະໂດນເດີ ກົກໄມ້ໄຟເດ້ ນີ້ເຂົ້າເລີ່ມງາມແລ້ວພີ່ນ້ອງ ໄດ້ 2 ອາທິດປາຍແລ້ວເດີ ນີ້ເດີ. ບັນຍາກາດຄ່ອນຂ້າງຈະມືດແດ່ພີ່ນ້ອງ ຊ່ວງນີ້ຝົນຕົກຕະຫຼອດ ເກືອບໄດ້ອາທິດໜຶ່ງແລ້ວເດີ ຝົນຕົກນະ ເດ້ ບັນຍາກາດ. ມື້ນີ້ມາໃສ່ປຸ໋ຍແດ່ພີ່ນ້ອງ ນີ້ເດ້. ມື້ນີ້ມາ ນີ້ເດ້ ໄຮ່ໂຕນີ້ນີ້ບໍ່ງາມປານໃດພີ່ນ້ອງ ນີ້ເດ້ ໃສ່ປຸ໋ຍນີ້ ໂຕຂາວໆ ຂາວໆ ນີ້ແຫຼະ ນີ້ກຳລັງໃສ່ປຸ໋ຍຢານີ້ເດ້. ຊິຖ່າຍບັນຍາກາດໃຫ້ທຸກຄົນເບິ່ງເດີ ນີ້ເດີ ເດ້. ເດ້ ບັນຍາກາດຢູ່ທົ່ງນາ ບັນຍາກາດຢູ່ທົ່ງນາພີ່ນ້ອງ. ເດ້ ຊິຖ່າຍບັນຍາກາດໃຫ້ທຸກຄົນເບິ່ງເດີ ນີ້. ນີ້ ໂຕນີ້ໄຮ່ຕາກະນີ້ ດຳນຳຫຼັງໝູ່ນີ້ເດ້. ປີນີ້ນີ້ກ້າຄ່ອນຂ້າງຈະເຫຼືອຫຼາຍ ປະມານເຄິ່ງໄຮ່ບໍ່ ປີນີ້ນີ້ ນີ້ ໄຮ່ຕາກະ. ເອົາສ່ຳນີ້ກ່ອນເດີທຸກຄົນເດີ.